ຢ່າເກີນເບີ. ແມ່ນ ແມ່ນ ອັນນີ້ຖືກຕ້ອງ. ຫາກວ່າມື້ໃດທີ່ເຮົາຮູ້ສຶກວ່າເຮົານະເກັ່ງແລ້ວຫັ້ນນະ ອັນນັ້ນເປັນສິ່ງທີ່ອັນຕະລາຍທີ່ສຸດ ແບບເປັນຈຸດທີ່ອັນຕະລາຍແຮງ ເພາະວ່າມັນບໍ່ສາມາດເຮັດໃຫ້ເຮົາພັດທະນາຕົວເອງໄປໄດ້ແລ້ວ. ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ກ່ອນກາແຟຈະເຊົາອຸ່ນພອດແຄສ ພອດແຄສທີ່ຈະມາເວົ້າເຖິງເລື່ອງຊີວິດ, ບັນຫາ ພ້ອມບົດສົນທະນາກັບກາເຟອຸ່ນໆ. ມື້ນີ້ມາພົບກັບເຮົາ ສຸດາລາດ ສີລິຈຳພອນ ແລະ ເທບທິດາ ສົມພັກດີ ຫຼືວ່າ ບີບີ. ໂດຍ ມື້ນີ້ໂທປິກຂອງພວກເຮົາແມ່ນ From Ego to Humble ເນາະ ຫຼືວ່າພາສາລາວແມ່ນຄວາມລຸ່ມຫຼົງກັບດັກທີ່ຂອງຄຳວ່າສັກສີນັ້ນເອງ. ມື້ນີ້ເຮົາຈະພາ ຄົມຄາຍກັນ. ແມ່ນ ມາເວົ້າເລື່ອງສັກສີ. ສຳລັບເອື້ອຍບີແມ່ນ ເອື້ອຍບີຄິດວ່າຄຳວ່າແບບສັກສີ ຫຼືວ່າອີໂກ້ນີ້ມັນແມ່ນຫຍັງ ແລ້ວກໍມັນເກີດຈາກຫຍັງ? ທີ່ຈິງບໍ່ເຄີຍນິຍາມມັນມາກ່ອນເນາະ ແບບອີໂກ້ຄືຫຍັງ ແຕ່ວ່າຄືວ່າມັນໜ້າຈະໝາຍເຖິງການທະນົງຕົວເອງ ການໝັ້ນໃຈໃນຕົວເອງ ການແບບ ຂ້ອຍກໍທີໜຶ່ງ ເປັນແບບເປັນຄວາມໝັ້ນໃຈ ເປັນຄວາມທະນົງໂຕ ຫຼືວ່າເປັນຄຳວ່າປຽບຫັ້ນນະ. ຄືແບບວ່າ ເຮົາເຄີຍໄດ້ຍິນຕະຫຼອດວ່າແບບ ໂອ້ ຄົນນີ້ອີໂກ້ສູງ ແບບຄົນນີ້ກຽດໃຫຍ່ ຄົນນີ້ປຽບສູງ ປະມານນີ້. ເຊລເຊັນເຕີ ອີ່ຫຍັງຕ່າງໆ ທີ່ພວກເຮົາເຄີຍເຫັນ. ແມ່ນ ມັນໝາຍເຖິງຄວາມເປັນອັດຕະລັກ ຄວາມເປັນພວກ ຄືແນ່ນອນແຫຼະ ຍິ່ງທະນົງໃນກຽດບໍ່ ໝັ້ນໃຈ ປະມານນີ້. ຫຼືວ່າຄຳພາສາໄວລຸ້ນເຮົາເວົ້າໄດ້ບໍ່ ແບບໝັ້ນໜ້າຊີ້ນະ ອັນອາດຈະແຮງເກີນໄປ. ກະຄັນໃຫ້ວ່າແບບຊິມໂປ ກະອາດຈະເປັນປະມານນັ້ນ ແບບກຽດໃຫຍ່. ອີໂກ້ເປັນໂຕທີ່ຄວບຄຸມກ່ຽວກັບຄວາມໝັ້ນໃຈ ຄວາມແບບໝັ້ນໃນຕົນເອງ. ແຕ່ວ່າຄັນສົມມຸດເຮົາເວົ້າເລື່ອງເລເວລຂອງຄຳວ່າຄວາມໝັ້ນໃຈກັບແບບຄອນຟິເດັນກັບອີໂກ້ ອີໂກ້ກໍຈະມາສູງກ່ອນເນາະ ຄັນຊິ ປະມານນີ້ ຄືເທົ່າທີ່ເຄີຍໄດ້ຍິນມາ ອີໂກ້ຈະຄ່ອນຂ້າງຕິດພາບລົບໆໄປໜ້ອຍໜຶ່ງ. ແມ່ນໆໆ ແລ້ວບັດນີ້ເກີດເຫດການຈັ່ງໃດ ເຮົາຈຶ່ງຮູ້ສຶກວ່າອີໂກ້ຂອງຜູ້ນີ້ຫັ້ນເລີ່ມມີແລ້ວ? ສຳລັບເອື້ອຍ ເອື້ອຍຄິດວ່າແບບໃນ definition ຂອງເອື້ອຍຊີ້ຫັ້ນນະ. ຄືຕ້ອງເວົ້າຈັ່ງຊີ້ກ່ອນວ່າ ອັນນີ້ເຊື່ອວ່າອີໂກ້ນະທຸກຄົນມີ ແລ້ວມັນຈຳເປັນຕ້ອງມີນຳ ເພາະວ່າມັນເປັນໂຕທີ່ເຮັດໃຫ້ເຮົາແບບມີຄວາມທະເຍີທະຍານ ມີຄວາມໝັ້ນໃຈວ່າ ເຮົາສາມາດເຮັດໄດ້ໃນສິ່ງທີ່ເຮົາຢາກເຮັດເນາະ. ແຕ່ວ່າທີ່ເຮົາລົມກັນໜ້າຈະໝາຍເຖິງການທີ່ເຮົາມີອີໂກ້ສູງໆ ຫຼາຍກ່ອນແມ່ນບໍ່? ຄຳຖາມແມ່ນຮູ້ໄດ້ຈັ່ງໃດວ່າແບບເລີ່ມມີອີໂກ້ແລ້ວ? ດ້ວຍຄວາມທີ່ອີໂກ້ມັນເປັນໂຕທີ່ເຮັດໃຫ້ເຮົາແບບມີຄວາມໝັ້ນໃຈ ແລະໃຫ້ເຮົາສາມາດເຮັດອັນໃດອັນໜຶ່ງແມ່ນບໍ່? ແລ້ວເວລາທີ່ເຮົາແບບເຮັດໄດ້ ຍົກຕົວຢ່າງສົມມຸດຕັ້ງເປົ້າວ່າ ອຸ້ຍ ຊິເສັງທຶນ ແລ້ວເຮັດໄດ້ ໂຕນັ້ນໜ້າຈະເປັນໂຕບູສ ເຮັດໃຫ້ອີໂກ້ເຮົາແບບແຂງແຮງຂຶ້ນວ່າ ເອີຍ ຄວາມໝັ້ນໃຈມັນເລີ່ມມາ ເລີ່ມມາ. ແຕ່ຄັນມັນສູງເກີນໄປໂພດຫັ້ນນະ ມັນຈະໄປຢູ່ຈຸດທີ່ເຮົາຮູ້ສຶກວ່າ ຂ້ອຍທີໜຶ່ງລະ ຂ້ອຍເກັ່ງ ໃຜເວົ້າຫຍັງກໍບໍ່ຢາກຟັງໜ້ອຍໜຶ່ງ. ຄືວ່າຕົວເອງຖືກເບິດ ຄືວ່າຕົວເອງເຮັດໄດ້ດີເບິດ. ໂຕນີ້ໜ້າຈະເປັນແບບເຂົ້າຂ່າຍແບບຄົນທີ່ອີໂກ້ສູງ ແບບບໍ່ຮັບເອົາຄຳຕິຊົມຄົນອື່ນ ປະມານນີ້. ແຕ່ວ່າຫຼາຍໆຢ່າງກໍເກີດຈາກການທີ່ເຮົາປະສົບຜົນສຳເລັດເນາະ ຄັນຊິວ່າ ແມ່ນ ການທີ່ເຮົາຕັ້ງໄວ້ວ່າເຮົາຢາກເຮັດສິ່ງນີ້ ຢາກ achieve ສິ່ງນີ້ ແລ້ວມັນກໍສຳເລັດ. ແມ່ນ. ເພາະສະນັ້ນເຮົາຈະມີຄວາມໝັ້ນໃຈ ແລະຄວາມໝັ້ນໃຈນັ້ນກໍຈະສາມາດເຮັດໃຫ້ອີໂກ້ຂອງເຮົາໄດ້ເລີ່ມ ແມ່ນ ຂຶ້ນມາ ຈາກໝັ້ນໃຈມັນຊິເລີ່ມເປັນໝັ້ນໜ້າ ມັນກໍຈະຫຼາຍຂຶ້ນ. ແມ່ນ. ແຕ່ບັດນີ້ ອັນປະສົບການສ່ວນໂຕຂອງເອື້ອຍບີບີເດ ເອື້ອຍຮູ້ສຶກວ່າມີບໍ່ ມີໂມເມັນທີ່ຮູ້ສຶກວ່າ ເອີຍ ອີໂກ້ເລີ່ມທຳງານແລ້ວໃດ໋? ມີໃດ໋ ມີໃດ໋ ຕອນທີ່ວ່າຮຽນຢູ່ແບບ ມ.ປາຍຫຍັງຊີ້ເນາະ ເຮົາເປັນຄົນທີ່ມັກພະຍາຍາມຕັ້ງໃຈຮຽນຕະຫຼອດ ແລ້ວເຮົາຜູກແບບອັດຕະລັກຂອງເຮົາໄວ້ກັບການເປັນນັກຮຽນແບບໂອເຄ ເປັນນັກຮຽນດີທ່ານໜຶ່ງ. ແລ້ວມັນມີຈຸດທີ່ວ່າ ເຮົາຕັ້ງເປົ້າຢາກເສັງທຶນນີ້ ລອງເທື່ອທຳອິດ ແລ້ວໄດ້ ກໍເລີຍຮູ້ສຶກວ່າ ອ່ະ ກໍໄດ້ ກັບຜູ້ໜຶ່ງ ກໍປັງຢູ່ຊີ້ນະ ກັບຜູ້ໜຶ່ງ ຮູ້ສຶກວ່າເກັ່ງ ຮູ້ສຶກວ່າເລີ່ມແບບໃຜເວົ້າຫຍັງກໍເລີ່ມຫູກາຍຫູໄປແລ້ວ ເພາະວ່າ ເຮີ້ຍ ຂ້ອຍທີໜຶ່ງ ຂ້ອຍອັນນັ້ນ ເພາະວ່າ ກໍເຮັດມາແລ້ວ ແມ່ນ ກໍສຳເລັດແລ້ວ. ແມ່ນ ມັນກໍເປັນການທີ່ເຮົາໄດ້ຮັບຄຳຍ້ອງຍໍຈາກອີ່ຫຍັງແດ່ ແລ້ວກໍເປັນການທີ່ເຮົາແບບອາດຈະພະຍາຍາມຊົມເຊີຍຕົວເອງເກີນໄປບໍ່ຊີ້ນະ ກໍເລີຍ ຈຸດນັ້ນກໍເລີຍຮູ້ສຶກວ່າ ເອີຍ ໝັ້ນໃຈຕົວເອງແຮງຫຼາຍຊ່ວງນັ້ນ ຮູ້ສຶກມີຄວາມໝັ້ນໃຈສູງ ຮູ້ສຶກວ່າອີໂກ້ນີ້ແບບວ່າ ໂອ້ ໂດດຈາກອີໂກ້ຕົວເອງລົງມາກໍຄືຕາຍໄດ້ເລີຍ ສູງແຮງ. ຕອນນັ້ນແຫຼະ ກະລະເຮັດໃຫ້ຮູ້ໄດ້ຈັ່ງໃດວ່າເປັນຫຍັງຄືອີໂກ້ສູງເນາະ ກໍຄືຫຼັງຈາກທີ່ໄດ້ທຶນນັ້ນແລ້ວ ແລ້ວໄປແລກປ່ຽນ ອັນນີ້ບອກໄດ້ເນາະ ກໍຄືໄປເມກາ ແລ້ວໄປເຈີໝູ່ທີ່ວ່າເກັ່ງໆຈາກປະເທດອື່ນໆໃນອາຊຽນ ແລ້ວໄປເຫັນເຂົາເຈົ້າແບບເກັ່ງ ແບບເກັ່ງກວ່າເຮົາຫຼາຍແຮງ ເຮົາແບບບໍ່ໄດ້ຂັ້ນໜຶ່ງ ບໍ່ໄດ້ເຄິ່ງໜຶ່ງຂອງເຂົາເຈົ້າດ້ວຍຊ້ຳນະ ແຕ່ເຮົາໄປເຫັນວ່າເຂົາເຈົ້າເກັ່ງແລ້ວ ແຕ່ເຂົາເຈົ້າພັດມີຄວາມຖ່ອມໂຕ ມີຄວາມແບບໜ້າຮັກ ມີຄວາມອົດທົນກັບເຮົາທີ່ເຮົາບໍ່ເກັ່ງສູ້ເຂົາເຈົ້າ ແຕ່ວ່າບໍ່ເຂົ້າໃຈຫຍັງເຂົາເຈົ້າອະທິບາຍເຮົາ ສົມມຸດຈັ່ງຊີ້ນະ ແລ້ວກໍເລີຍເຮັດໃຫ້ຮູ້ສຶກວ່າ ທີ່ຜ່ານມາເຮົາກໍແບບໄປເຜີເຮັດໂຕບໍ່ໜ້າຮັກຢູ່ເດ້ເນາະ ໄປເຜີແບບດູຖູກໝູ່ບໍ່ ຫຼືວ່າບໍ່ເອົາຄຳເຫັນໝູ່ເລີຍ ເພາະຄືຕົວເອງແບບທີໜຶ່ງ. ຕອນນັ້ນເປັນໂຕທີ່ວ່າ ອາຮາໂມເມັນວ່າ ອີໂກ້ກໍໄດ້ເລື່ອງຢູ່. ເປັນຈຸດປ່ຽນ ແມ່ນໄດ໋ ເຮົາກໍຮູ້ສຶກວ່າມັນກໍມີຫຼາຍເຫດການຄືກັນທີ່ເຮັດໃຫ້ເຮົາຮູ້ສຶກຈັ່ງຊັ້ນ. ອີກຢ່າງໜຶ່ງ ເຄີຍບໍ່? ທີ່ຈິງກໍມີຄືກັນ ເພາະວ່າມັນກໍມີຊ່ວງທີ່ເຮົາຮູ້ສຶກວ່າ ເຮົາກໍເປັນນັກຮຽນດີທ່ານໜຶ່ງ ກໍຄືກັນຫັ້ນແຫຼະ. ແລ້ວບັດນີ້ຫັ້ນ ຮູ້ສຶກວ່າໄດ້ໄປແລກປ່ຽນຫຼາຍໆບ່ອນ ແລ້ວກະໄດ້ເຈີຄົນທີ່ເຂົາເຈົ້າເກັ່ງກວ່າ ແລ້ວແບບນັ້ນເຂົາເຈົ້າບໍ່ໄດ້ເຄີຍມາຄອມເມັນຫຼືອີ່ຫຍັງໃດ ແຕ່ມັນເຮັດໃຫ້ເຮົາຮູ້ສຶກເອງວ່າ ເຮີ້ຍ ຂະໜາດເຂົາເຈົ້າແບບຈົບມາບັກດີໆ ແບບຮຽນບັກເກັ່ງໆ ແຕ່ວ່າເວລາເຂົາເຈົ້າມາເວົ້ານຳເຮົາຫັ້ນນະ ເຂົາເຈົ້າມີຄວາມແບບວ່າ ມີຄວາມຄອມໂພຣໄມສ໌ ມີຄວາມເຂົ້າໃຈວ່າເຂົາເຈົ້າຜ່ານຈຸດນັ້ນມາແລ້ວ ແລະ ອີກຢ່າງໜຶ່ງເຮົາກໍເລີຍຮູ້ສຶກວ່າ ອັນນີ້ແຫຼະແມ່ນຄົນເກັ່ງທີ່ແທ້ຈິງ ຄົນເກັ່ງທີ່ແບບວ່າ ເຂົາເຈົ້າເຂົ້າໃຈວ່າເຂົາເຈົ້າເຄີຍຜ່ານຈຸດນີ້ມາ ເຂົາເຈົ້າກໍເລີຍໃຈເຢັນທີ່ຈະອະທິບາຍນຳເຮົາ. ເຮົາຄິດວ່າ ອັນນັ້ນກໍແມ່ນຈຸດປ່ຽນຂອງເຮົາຄືກັນ ເນາະ ເປັນຈຸດແບບເຮັດໃຫ້ຕື່ນວ່າ ເອີຍ ເໜືອຟ້າຍັງມີຟ້າເຮີ້ຍ. ແມ່ນ ຄຳນີ້ເຮົາບອກຕົວເອງຕະຫຼອດເລີຍວ່າ ຕໍ່ໃຫ້ແບບຕົວເອງຊິແບບວ່າ ຊິວ່າຈັ່ງໃດ ປະສົບຜົນສຳເລັດໃນສິ່ງທີ່ຕົວເອງຄາດຫວັງເນາະ ມັນອາດຈະບໍ່ໄດ້ໃຫຍ່ ແຕ່ວ່າມັນເປັນສິ່ງທີ່ເຮົາຄາດຫວັງ ຖ້າຫາກເຮົາເຮັດໃຫ້ມັນສຳເລັດແລ້ວຫັ້ນນະ ແຕ່ໃນທີ່ສຸດແລ້ວມັນກະມີຄົນທີ່ເຂົາເຈົ້າພະຍາຍາມຄືກັນ ແຕ່ວ່າເຮົາໄດ້ບໍ່ໄດ້ໝາຍຄວາມວ່າຄົນອື່ນຊິດ້ອຍກວ່າເຮົາ ມັນແຄ່ແບບຖືກທາມມິງ ຫຼືວ່າເວລາມັນບໍ່ຄືກັນຊື່ໆ. ແລ້ວບັດນີ້ ຖ້າຫາກວ່າເນາະ ອັນຕອນທີ່ເອື້ອຍບີເປັນຈັ່ງຊັ້ນແລ້ວຫັ້ນນະ ເອື້ອຍບີມີວິທີແກ້ໄຂກັບອີໂກ້ຂອງຕົວເອງຈັ່ງໃດ ຈຶ່ງຮູ້ສຶກວ່າ ໂອເຄ ອັນນີ້ແຫຼະແມ່ນສິ່ງທີ່ເຮັດໃຫ້ເຮົາຮູ້ສຶກວ່າມັນບໍ່ໂອເຄແລ້ວ ແລະ ເອື້ອຍມີວິທີແກ້ໄຂມັນຈັ່ງໃດ? ທຳອິດກໍໜ້າຈະຕ້ອງແບບພະຍາຍາມແບບ ພະຍາຍາມໃຫ້ຮູ້ໂຕຫັ້ນແຫຼະເນາະ ຄືເຮົາອາດຈະເປັນຄວາມໂຊກດີທີ່ວ່າ ເຮົາໄປເຫັນຈັ່ງຊັ້ນ ແລ້ວເຮົາແບບ ເຮົາບໍ່ໄດ້ເທກມັນວ່າ ເອີ້ນວ່າຈັ່ງໃດ ເຫັນແລ້ວມີຄວາມຮູ້ໂຕ ຕື່ນໂຕ ພະຍາຍາມມີຄວາມຕື່ນໂຕ. ຈະຖາມວ່າຕ້ອງມີການຕື່ນໂຕແນວໃດ ອັນນີ້ໜ້າຈະຕ້ອງເປັນ ມີສະຕິໃນການໃຊ້ຊີວິດເນາະ ພະຍາຍາມມີຄວາມຕື່ນໂຕ. ແຕ່ວ່າອັນໜຶ່ງກໍໜ້າຈະແມ່ນໝູ່ຄູ່ເນາະ ເຮົາກໍເລີ່ມເຫັນຣີແອັກຊັນ ເຫັນການປະຕິບັດຂອງໝູ່ວ່າ ກ່ອນທີ່ເຮົາບໍ່ໄປເຮັດໂຕ ເອີ້ນວ່າໄປຖ່ອມໂຕ ຫຼືວ່າໄປຂໍໂທດເຂົາເຈົ້າ ຄືອັນນີ້ຫຼັງຈາກກັບມາແຕ່ອາເມລິກາເທື່ອແລ້ວນັ້ນ ກໍກັບໄປຂໍໂທດໝູ່ເລີຍເດ້ວ່າແບບ ເທື່ອກ່ອນນັ້ນເຄີຍເຮັດບໍ່ໜ້າຮັກເນາະ ນັ້ນນີ້ ແລ້ວກໍຟັງ ແລ້ວໝູ່ກໍໃຫ້ຟີດແບັກ ແລ້ວເຮົາກໍພະຍາຍາມເອົາຄຳນັ້ນມາຄິດຄືນເນາະ ແລ້ວກໍພະຍາຍາມປັບ ກໍມີສອງຢ່າງ ໜຶ່ງກໍພະຍາຍາມຮູ້ໂຕ ສອງກໍພະຍາຍາມຖາມ ຫຼືວ່າເອົາຕົວເອງໄປຢູ່ໃນອ້ອມຂ້າງທີ່ຄົນກ້າໃຫ້ຄຳຄິດເຫັນເຮົາ ແລ້ວເຮົາກໍຕ້ອງຮັບເອົາດ້ວຍແບບຄວາມຈິງໃຈແທ້ໆວ່າ ແບບຕັ້ງໃຈເປີດໃຈຟັງແທ້ໆຫັ້ນນະ ບໍ່ແມ່ນແບບໝູ່ຕິແລ້ວວ່າ ມຶງອິດສາກູ ອີໂກ້ ອີໂກ້ ອີໂກ້ປ້ອງກັນຕົວເອງແລ້ວວ່າ ນະ ບໍ່ໄດ້ເຈົ້າ ແມ່ນບໍ່ ອິດສາຂ້ອຍຈັ່ງຊີ້ ບໍ່ແມ່ນເນາະ ເຮົາກໍຕ້ອງຮັບເອົາຄຳຄິດເຫັນຈາກຄົນອື່ນ ແລ້ວກໍຄ່ອຍໆປັບແຫຼະ. ແນ່ນອນຄົນທີ່ເຮົາ ມັນເປັນນິໄສເຮົາເດ້ເນາະ ເຮົາໝັ່ນແບບນີ້ ເຮົາສຳເລັດໄດ້ກໍຍ້ອນອີໂກ້ເຮົາບູສເຂົ້າມາຈັ່ງຊີ້ ແຕ່ການທີ່ຈະໃຫ້ມັນບາລານ ມັນເປັນການເດີນທາງນະ ມັນເປັນເຈີນີ້ທີ່ແບບ ມັນບໍ່ມີ how to ວ່າ ໜຶ່ງ ສອງ ສາມ ສີ່ ແລ້ວຊິໄດ້ເລີຍ ມັນຕ້ອງຄ່ອຍໆຮຽນຮູ້ໄປ. ແມ່ນ ເພື່ອເຮົາຊິຮູ້ມັນກໍຕ້ອງໃຊ້ເວລາ ແລ້ວກໍໃຊ້ປະສົບການເນາະ ຄັນຊິວ່າກໍແມ່ນໄດ໋. ຄັນສົມມຸດວ່າເຮົາບໍ່ໄດ້ໄປເຈີກັບຄົນເກັ່ງໆ ອີ່ຫຍັງແບບນີ້ນະ ເຮົາກໍອາດຊິບໍ່ຄິດຄືກັນວ່າ ອັນນີ້ກໍ ເຮົາກໍມີອີໂກ້ເດ້ເນາະ ອີ່ຫຍັງຊີ້ນະ. ແມ່ນໆ ອັນນີ້ກໍເຂົ້າໃຈ ອັນນີ້ກໍເຄີຍເປັນຄືກັນ. ແຕ່ວ່າສິ່ງສຳຄັນກໍຄືແບບເອື້ອຍບີເວົ້າເລີຍ ກໍຕ້ອງມີ awareness ເນາະ ແມ່ນ ຕ້ອງມີ ຊິວ່າຈັ່ງໃດວະ ແບບວ່າ ຕ້ອງໄດ້ຖາມໄດ້ໄຖ່ຄົນອ້ອມຂ້າງວ່າ ປັດຈຸບັນນີ້ເຮົາຈັ່ງໃດ ຕ້ອງດຶງເອົາກັນໃດ໋ ແບບນີ້ຫັ້ນນະ. ຖ້າເຈົ້າເຫັນຂ້ອຍແບບເລີ່ມຮູ້ສຶກບໍ່ໂອເຄລະ ໃຫ້ດຶງເອົາແດ່ ເຕືອນສະຕິກັນແດ່ ເພາະວ່າສຳລັບເຮົາ ເຮົາຮູ້ສຶກວ່າຄົນທີ່ກ້າທີ່ຈະໃຊ້ເວລານັ້ນມານັ່ງບອກວ່າ ອັນນີ້ມຶງບໍ່ໂອເຄ ອັນນັ້ນແມ່ນຄົນທີ່ເຮົາໃຫ້ຄຸນຄ່າກັບເຂົາເຈົ້າ ເພາະວ່າເຂົາເຈົ້າເສຍເວລາມາບອກເຮົາ. ແມ່ນ ແລ້ວມັນກໍບໍ່ງ່າຍເລີຍເດ້ເນາະ ກັບການໄປແບບຕຳໜິຄົນໜຶ່ງຫັ້ນນະ. ແມ່ນ ມັນຈະຕ້ອງເສຍ energy ໃຊ້ຄວາມກ້າ. ເພາະສະນັ້ນເຮົາຮູ້ສຶກວ່າຖ້າຫາກວ່າເນາະ ໝູ່ໆເຫັນຄົນໃນກຸ່ມ ຫຼືວ່າໝູ່ຂອງຕົວເອງເລີ່ມຮູ້ສຶກເປັນແບບນີ້ ກໍຕ້ອງເຕືອນສະຕິກັນໜ້ອຍໜຶ່ງ ຖ້າຫາກວ່າ ດຶງເອົາກັນເນາະ ປຸກເອົາກັນໜ້ອຍໜຶ່ງ. ຖ້າຫາກວ່າບັດນີ້ເນາະ ກັບມາອີກສະເຕຈໜຶ່ງ ຖ້າຫາກວ່າເຮົາເລີ່ມແບບປະສົບຜົນສຳເລັດໃນສິ່ງທີ່ເຮົາຄາດຫວັງໄວ້ເລື້ອຍໆ ເລື້ອຍໆ ລະ ອີໂກ້ມັນເລີ່ມກັບຂຶ້ນມາອີກເດ ເອື້ອຍບີບີມີອີ່ຫຍັງທີ່ສາມາດແບບວ່າ ແບບດຶງຕົວເອງກັບມາໄດ້ບໍ່? ໂອ້ ເລີ່ມຮູ້ສຶກວ່າອີໂກ້ມັນກັບມາເຮັດວຽກອີກແມ່ນບໍ່? ທີ່ຈິງມຸ້ຍກໍເວົ້າໄປເມື່ອກີ້ທີ່ເຮົາລົມກັນແລ້ວວ່າ ຕ້ອງຢູ່ໃນ ຕ້ອງພື້ນຖານຕ້ອງເຂົ້າໃຈກ່ອນວ່າ ເຮົາຢ່າພະຍາຍາມເປັນຄົນແບບນ້ຳເຕັມແກ້ວເນາະ. ກັບມາທີ່ຄຳວ່າເໜືອຟ້າຍັງມີຟ້ານະ ເຮົາພູມໃຈໄດ້ແຫຼະໃນສິ່ງທີ່ເຮົາເຮັດສຳເລັດ ແຕ່ເຮົາກໍຕ້ອງຢ່າເຫຼີງຫັ້ນນະ. ຖາມວ່າຕ້ອງເຮັດຈັ່ງໃດ ອັນນີ້ກໍຕ້ອງກັບມາທີ່ສະຕິ ກັບມາທີ່ການ ຮັບຮູ້ຄວາມຕື່ນຮູ້ໃນຕົວເອງວ່າ ດີໄດ໋ເນາະ ເຮົາເຮັດໄດ້ແບບນີ້ ແຕ່ກໍບໍ່ແມ່ນວ່າເຮັດຈັ່ງຊີ້ແລ້ວເຮົາທີໜຶ່ງ ຫຼືວ່າບໍ່ມີໃຜແບບຈະເລີດກວ່າເຮົາແລ້ວ ຫຍັງຊີ້ນະ ບໍ່ເປັນນ້ຳເຕັມແກ້ວ ແລ້ວກໍນັ້ນແຫຼະ ຢູ່ນຳໝູ່ ເຕືອນໝູ່ໃຫ້ humble ຄົບໝູ່ humble ກໍໜ້າຈະດີ ບໍ່ແມ່ນໝູ່ທີ່ວ່າເອົາກັນແບບ ມຶງເລີດຊີ້ ເສີມກັນໄປຊີ້. ແມ່ນ ທີ່ຈິງອັນກໍຮູ້ສຶກວ່າ ຄືສັງຄົມທີ່ເຮົາຢູ່ ເຮົາກໍໂຊກດີທີ່ມີໝູ່ທີ່ແບບຄອຍເຕືອນສະຕິເນາະ ແຕ່ວ່າມັນຈະໂຊກດີກວ່ານີ້ ຖ້າຫາກວ່າເຮົາເປັນຄົນນັ້ນທີ່ເຕືອນສະຕິໝູ່ຄືກັນ ເວລາທີ່ ແມ່ນ ກໍທັງສອງອັນ ຄືວ່າມີສະຕິ ແລ້ວກໍພະຍາຍາມແບບພູມໃຈໄດ້ ແຕ່ກໍຮູ້ວ່າຢ່າເກີນເບີ. ແມ່ນ ແມ່ນ ອັນນີ້ຖືກຕ້ອງ. ບັດນີ້ເນາະ ຫຼັງຈາກທີ່ເຫດການໃນຄັ້ງນັ້ນ ມັນຊ່ວຍໃຫ້ເອື້ອຍບີບີໄດ້ມີຄວາມຄິດອີ່ຫຍັງແດ່ ມີ mindset ອີ່ຫຍັງແດ່ທີ່ປ່ຽນໄປ? ສຳລັບເຫດການທີ່ໂຕອາເມລິກາທີ່ຍົກມາເນາະ ກະອັນທຳອິດເລີຍກໍຄືກະເຫັນຕົວເອງຫັ້ນແຫຼະ ຄືເຮົາໄດ້ຍິນສຽງຕົວເອງ ບາງເທື່ອແບບເຮົາເວົ້າໄປຫຼືອີ່ຫຍັງໄປ ແບບວ່າເຮົາຖືອີໂກ້ຂອງເຮົາ ເຮົາຈະບໍ່ຮູ້ວ່າຕົວເອງຜິດພາດຕົວນັ້ນ ແຕ່ວ່າພໍໄປເຫັນ ກໍເຮັດໃຫ້ເຮົາແບບເຫັນຕົວເອງຫຼາຍຂຶ້ນ ວ່າອັນນີ້ເປັນຈຸດບົກຜ່ອງ ແລ້ວກໍເຫັນຄວາມບໍ່ໜ້າຮັກຂອງຕົວເອງເນາະ ແລ້ວກໍເຮັດໃຫ້ເຮົາພະຍາຍາມມີ awareness ຫັ້ນແຫຼະ ວ່າແບບວ່າເຮົາເຄີຍໄປຢູ່ຈຸດນັ້ນແລ້ວ ເຮົາກໍພະຍາຍາມບໍ່ຢາກໄປຢູ່ຈຸດນັ້ນອີກ. ສຳລັບເຮົາເນາະ ເຮົາຂໍແຊ ໄດ້ ໄດ້. ເຮົາຮູ້ສຶກວ່າຫຼັງຈາກໄປ surround ແບບໄປຢູ່ໃນທ່າມກາງຜູ້ຄົນທີ່ເກັ່ງອີ່ຫຼີຫັ້ນນະ ສິ່ງໜຶ່ງທີ່ເຮົາຄິດໄດ້ແມ່ນ ເຮົາຍັງຮຽນບໍ່ພໍ ເຮົາຕ້ອງພັດທະນາຕົວເອງໄປເລື້ອຍໆ ແລະ ອີກຢ່າງແມ່ນ ຖ້າຫາກວ່າມື້ໃດທີ່ເຮົາຮູ້ສຶກວ່າເຮົານະເກັ່ງແລ້ວຫັ້ນນະ ອັນນັ້ນແມ່ນສິ່ງທີ່ອັນຕະລາຍທີ່ສຸດ ແບບເປັນຈຸດທີ່ອັນຕະລາຍແຮງ ເພາະວ່າມັນບໍ່ສາມາດເຮັດໃຫ້ເຮົາພັດທະນາຕົວເອງໄປໄດ້ແລ້ວ. ປະໂຫຍກທີ່ເຮັດໃຫ້ຈື່ອັນໜຶ່ງທີ່ເຄີຍອ່ານ ເຂົາຈະບອກວ່າ ຈຸດທີ່ອັນຕະລາຍທີ່ສຸດສຳລັບທຸກຄົນຄືຈຸດທີ່ໃຜເຕືອນເຈົ້າບໍ່ໄດ້. ກໍເລີຍວ່າ ແມ່ນ ແມ່ນອີ່ຫຼີສ່ວນຕົວນີ້. ເພາະວ່າຄືເອື້ອຍບີບີເຄີຍເວົ້າເນາະວ່າ ເວລາທີ່ມີຄົນມາເຕືອນເຮົາຫັ້ນນະ ໃນໄລຍະເວລາທີ່ອີໂກ້ມັນເລີ່ມທຳງານແລ້ວ ເວລາທີ່ມີໃຜມາເຕືອນເຮົາ ເຮົາຈະຄິດວ່າເຂົາເຈົ້ານະອິດສາ. ນີ້ແຫຼະ ນີ້ຄືເປັນຈຸດອັນຕະລາຍທີ່ແບບກໍຕ້ອງເຕືອນຕົວເອງເລື້ອຍໆ. ສະຫຼຸບກໍຄືທາງແກ້ແມ່ນກໍຈະຕ້ອງລົມກັບໝູ່ ຈະຕ້ອງປຶກສາກັບຄົນອ້ອມຂ້າງເນາະ ວ່າແບບວ່າ ປັດຈຸບັນນີ້ມັນເປັນຈັ່ງໃດ ເຮົາຮູ້ສຶກໂອເຄບໍ່ ແລະ ເຮົາຮູ້ສຶກອີກໃດ໋ວ່າ ໃນໄລຍະເວລາທີ່ເຮົາເປັນຄົນແບບນັ້ນຫັ້ນນະ ເຮົາກໍຮູ້ສຶກວ່າບໍ່ມັກຕົວເອງຄືກັນ. ແມ່ນ. ຖ້າເປັນຄົນຈັ່ງຊັ້ນມັນກໍບໍ່ຄ່ອຍມີໃຜຄົບ. ແມ່ນ ແມ່ນໆ ຕ້ອງຮູ້ທັນຕົວເອງເນາະ ຕ້ອງຮູ້ທັນຕົວເອງ. ຫຼັງຈາກທີ່ເອື້ອຍບີບີເວົ້າມາເນາະ ເຮົາກະຮູ້ສຶກວ່າ feel related ແບບມັນກໍເປັນປະສົບການຮ່ວມທີ່ເຮົາເຄີຍມີ ແລ້ວກໍຫຼາຍໆຢ່າງ. ແລ້ວບັດນີ້ສິ່ງສຸດທ້າຍຂອງໃນຄລິບວິດີໂອນີ້ເນາະ ເອື້ອຍບີບີຢາກມີຫຍັງຝາກໃຫ້ທ່ານຜູ້ຊົມໄດ້ຮັບຮູ້ບໍ່ ກ່ຽວກັບ topic ຕົວນີ້? ໂດຍ topic ຂອງເຮົາຈາກ ego to humble ເນາະ ກະຢ້ຳຄືນແຫຼະວ່າ ໜຶ່ງ ອີໂກ້ບໍ່ໄດ້ເປັນຜີສາດເນາະ ເຮົາຕ້ອງມີ ມັນຄືສິ່ງທີ່ເຮັດໃຫ້ເຮົາມີຄວາມໝັ້ນໃຈ ມີຄວາມທະເຍີທະຍານ ແຕ່ສິ່ງທີ່ຕ້ອງມີຄືການຄວບຄຸມໃຫ້ມັນຢູ່ໃນຈຸດທີ່ພໍດີ ທີ່ຢູ່ໃນຈຸດທີ່ບໍ່ແມ່ນຕົວເອງເປັນນ້ຳເຕັມແກ້ວ ກະຈື່ສະເໝີວ່າມັນມີຄົນທີ່ເກັ່ງກວ່າເຮົາ ດີກວ່າເຮົາ ທີ່ເຮົາສາມາດໄປຮຽນຮູ້ ແລ້ວກະໄປຮູ້ສຶກແບບວ່າໄປຮູ້ຈັກເຂົາເຈົ້າ ແລ້ວ get inspire ໄດ້ແຮງບັນດານໃຈຈາກເຂົາເຈົ້າ ແຕ່ບໍ່ແມ່ນການໄປປຽບທຽບແລ້ວໃຫ້ມາດ້ອຍຄ່າຕົວເອງເນາະ ອັນນັ້ນກໍເປັນອີກ topic ໜຶ່ງ ແຕ່ວ່າໃຫ້ຈື່ໄວ້ແຫຼະວ່າຄົນເກັ່ງກໍດີ ແຕ່ວ່າຄົນເກັ່ງທີ່ເຮັດໂຕ humble ພ້ອມ ໜ້າຮັກພ້ອມ ກໍແຮງຢາກມີ ແຮງດີ ແລ້ວກະເຮົາບອກກັນຕະຫຼອດວ່າບໍ່ເປັນນ້ຳເຕັມແກ້ວເນາະ ແລ້ວກະພະຍາຍາມຮັບກະ feedback ຮັບຄຳຄິດເຫັນຈາກຄົນອື່ນ ແລ້ວກະໃນຂະນະດຽວກັນ ຄັນມີໂອກາດເນາະ ໄດ້ເຫັນໝູ່ຄູ່ທີ່ວ່າເຮົາເຫັນເຂົາເຈົ້າເລີ່ມສົ່ງສັນຍານວ່າ ເຮີ້ຍ ເລີ່ມອີໂກ້ລະ ເລີ່ມບໍ່ໜ້າຮັກລະ ກໍລອງພະຍາຍາມເຕືອນເຂົາເຈົ້ານຳກໍໄດ້ ເພາະບາງເທື່ອ ຄືແບບມີແນວຕິດໜ້າຕົວເອງຫັ້ນນະ ໝູ່ອາດຈະບໍ່ເຫັນ ເຮົາຄືກັນເນາະ ເວລາມີຂີ້ແມງໝອກຕິດໜ້າຈັ່ງຊີ້ ເຮົາກໍຢາກໃຫ້ຄົນມາບອກເຮົາ. ແມ່ນ. ກະສຸດທ້າຍກະຢູ່ໃນ ໃຊ້ຊີວິດມີສະຕິເນາະ ແລ້ວກໍພະຍາຍາມນັ້ນແຫຼະ ເກັ່ງໄດ້ ແຕ່ກໍຢູ່ໃນຈຸດທີ່ພໍດີ. ອັນນີ້ເວົ້ານີ້ບໍ່ແມ່ນເຮັດໄດ້ ບໍ່ແມ່ນຕັດສະຮູ້ເດ້ເນາະ ແຕ່ວ່າກໍພະຍາຍາມຄືກັນ. ແມ່ນ ເຮົາຢາກເສີມຕື່ມຂອງອັນເອື້ອຍບີບີໜ້ອຍໜຶ່ງເນາະ ເພາະວ່າເຮົາເອງກໍເປັນຄົນໜຶ່ງທີ່ຮູ້ສຶກວ່າ ອັນ ຄືເອື້ອຍບີບີເວົ້າຫັ້ນແຫຼະ ເວລາທີ່ມີຂີ້ແມງໝອກຕິດໜ້ານະ ເຮົາບໍ່ເຫັນ. ເພາະສະນັ້ນແບບໃນຊີວິດຂອງເຮົາເອງ ເຮົາກໍຕ້ອງການໝູ່ທີ່ເຂົ້າມາບອກຄືກັນ ແຕ່ໃນຂະນະດຽວກັນ ຖ້າເຮົາຢາກເປັນຄົນທີ່ດີໃນສັງຄົມ ຫຼືວ່າຢາກເປັນຄົນທີ່ໝູ່ສາມາດເພິ່ງພາໄດ້ຈັ່ງຊີ້ຫັ້ນນະ ເຮົາກໍຕ້ອງໄດ້ເຕືອນກັນຄືກັນ. ເພາະສະນັ້ນເຮົາກໍຈຶ່ງໄດ້ພັດທະນາຮ່ວມກັນເນາະ ເປັນໝູ່ທີ່ດີ ເປັນກັນລະຍານິມິດທີ່ດີ. ແມ່ນ ເປັນຄົນທີ່ຊ່ອຍໃຫ້ກັນ ຈາກອີໂກ້ ເຮົາຈະໄດ້ເປັນຄົນທີ່ເກັ່ງໄດ້ ແຕ່ວ່າກໍ humble. ທຸກຄົນກໍຈະໜ້າຮັກ ສັງຄົມມັນກໍຈະໜ້າຮັກຂຶ້ນ. ແມ່ນແລ້ວ. ສຸດທ້າຍນີ້ຫວັງວ່າທຸກຄົນຈະໄດ້ອີ່ຫຍັງຈາກພວກເຮົາສອງຄົນໄປບໍ່ຫຼາຍກໍໜ້ອຍເນາະ. ໂດຍ ຂອບໃຈຫຼາຍໆ ແລ້ວພົບກັນໃໝ່. ບາຍ.